ນີ້. ອໍ ລະວັງເດີນີ້ເດີ. ໂອ້ ເອົາເບິ່ງເດີພີ່ນ້ອງເອີຍ. ຮຶບ ໂອ້ ດີນີ້ເນາະ. ໄປຫາເພິ່ນແລ້ວກໍໄປສອນຊັ້ນບໍ່? ໂດຍ ມື້ວານນະເກັບມັນ ເກັບມັນເອົາໄປຂາຍ. ມັນ? ໂດຍ ມັນເຈົ້າເອງນີ້ບໍ່? ມັນແມ່ເຖົ້າ. ມັນແມ່ເຖົ້າ. ໂດຍ. ລອງແກະເບິ່ງເດີ. ຂອບໃຈເດີ. ກໍມີແຕ່ແນວນີ້ກິນຫັ້ນແຫຼະ ແຕ່ວ່າກໍ ນີ້ຂະໜົມ ຂອບໃຈເດີນ້າບ່າວເດີ. ໂດຍ ໃຊ້ ພີ່ນ້ອງເນາະ ມາຕໍ່ກັນຢູ່ເຂດຂອງທາງນ້ອງໃຈດີເນາະ ຂຶ້ນກັບບ້ານກະລັບ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ຖືວ່າເປັນຮອບທີສອງເນາະ ທາງບໍ່ຊຽງກໍຈະພູດຄຸຍ ແລ້ວກໍຖາມເບິ່ງນຳກັນອີກເນາະ ເພາະວ່າມື້ນັ້ນເດີນທາງກັບບ້ານ ແລ້ວກໍຍັງບໍ່ທັນໄດ້ຖາມທາງຄອບຄົວເຂົາເຈົ້າເນາະ ການກິນການຢູ່ ຢູ່ກິນກັນຈັ່ງໃດເນາະ ພີ່ນ້ອງເນາະ. ຖືວ່າເປັນອີກຄອບຄົວໜຶ່ງນີ້ກໍເນາະ ເຮືອນຊານລານແປ້ນກໍ ໂອ້ ພີ່ນ້ອງເອີຍ ຕອນທີແລກນັ້ນບໍ່ໄດ້ຄິດວ່າແມ່ນເຮືອນເດ້ນີ້ພີ່ນ້ອງເນາະ. ມັນຜຸພັງມັນໄປ ນຶກວ່າແບບວ່າເຂົາເຈົ້າແບບຄືເຮືອນຮ້າງນະພີ່ນ້ອງເນາະ ແຕ່ວ່າມາເບິ່ງຕົວຈິງແລ້ວກະເຮືອນພັກທີ່ຊົນທີ່ເຊົາຂອງຄອບຄົວຂອງທາງເຂົາເຈົ້າເນາະພີ່ນ້ອງເນາະ. ເອົາ ມື້ນີ້ກະມາພູດມາຄຸຍ ແລ້ວກະມານຳສະເໜີໃຫ້ພີ່ໃຫ້ນ້ອງນຳກັນອີກເນາະ ຖືວ່າເປັນອີກເຄສໜຶ່ງເນາະ ຝາກພີ່ຝາກນ້ອງຕິດຕາມ ແລ້ວກະເປັນກຳລັງໃຈເດີພີ່ນ້ອງເດີເນາະ. ທາງຄອບຄົວເນາະ ທາງນ້ອງໆເພິ່ນກະຂະຫຍັນເດ້ພີ່ນ້ອງເນາະ ຖືວ່າຫາຢູ່ຫາກິນຊ່ອຍຄອບຄົວເນາະ ແລ້ວກະໄປຮ່ຳໄປຮຽນນຳເນາະ ທາງເຂດນ້ອງໃຈດີເນາະ. ແຕ່ວ່າບໍ່ຊຽງວ່າຢາກເຂົ້າໄປຢ້ຽມຢາມທາງນ້ອງແຕງຈິງ ແຕ່ວ່າທາງນ້ອງແຕງຈິງນີ້ ຖາມເບິ່ງຫຼັງໄມກີ້ນີ້ວ່າທາງນ້ອງເພິ່ນບໍ່ຢູ່ເນາະພີ່ນ້ອງເນາະ ເດີນທາງລົງໄປສະຫວັນນະເຂດເນາະ. ຈັ່ງໃດກໍລໍຖ້ານ້ອງເພິ່ນຂຶ້ນມາພຸ້ນແຫຼະພີ່ນ້ອງ ຈັ່ງຖາມພູດຄຸຍນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ບັນຍາກາດກະນີ້ແຫຼະພີ່ນ້ອງເນາະ ຢູ່ທີ່ເມືອງເຊໂປນ ແດດ ແຕ່ວ່າມັນລົມພີ່ນ້ອງເນາະ ລົມແບບຄືລົມໜາວໆ ຄືຟ້າຝົນຊິຕົກນີ້ພີ່ນ້ອງເອີຍເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ໄປພູດໄປຄຸຍໄປເບິ່ງນຳກັນເນາະ ເປັນອີກເຄສໜຶ່ງທີ່ພໍ່ແມ່ພີ່ນ້ອງ ແລະກະ FC ເນາະ ໃຫ້ຄວາມສົນໃຈທາງຄອບຄົວຂອງທາງນ້ອງໆເພິ່ນເນາະ ພີ່ນ້ອງເນາະ. ບໍ່ວ່າຊິເປັນການເວົ້າການຈາມາລະຍາດເນາະ ແລະກະໃນການສົນທະນາ ເພາະວ່າທາງນ້ອງໆເພິ່ນນີ້ເວົ້າແບບພາສາລາວເຮົາກໍໄດ້ນະພີ່ນ້ອງເນາະ ກໍເລີຍທຳໃຫ້ພີ່ນ້ອງ FC ເຮົານີ້ໃຫ້ຄວາມສົນໃຈເນາະພີ່ນ້ອງເນາະ. ກ່ອນອື່ນເນາະ ກໍຢາກແຈ້ງພີ່ແຈ້ງນ້ອງ ແຈ້ງ FC ນຳເນາະ ທີ່ການຊ່ວຍເຫຼືອເນາະພີ່ນ້ອງເນາະ. ບໍ່ຊຽງກໍເຄີຍເວົ້າເຄີຍແຈ້ງພີ່ແຈ້ງນ້ອງນຳກັນແລ້ວເນາະພີ່ນ້ອງເນາະ ວ່າການຊ່ວຍເຫຼືອນີ້ ທາງເຮົານີ້ເປັນໃນນາມສະພານບຸນເນາະພີ່ນ້ອງເນາະ. ຖ້າຜູ້ໃຫຍ່ມອບໝາຍໃຫ້ເຮົາກໍເຮັດໄປຕາມຈຸດປະສົງຂອງທາງຜູ້ໃຫຍ່ເພິ່ນເນາະ. ແຕ່ວ່າມີທາງພີ່ນ້ອງທີ່ເພິ່ນແບບຊ່ອຍແລ້ວກໍຍັງຊ່ອຍອີກ ຊ່ອຍແບບຈຳເຈນະພີ່ນ້ອງເນາະ ເພິ່ນຊິວ່າປະມານນີ້. ແຕ່ວ່າກະເຮົາຈະປະຕິເສດກໍບໍ່ໄດ້ພີ່ນ້ອງເນາະ ເພາະວ່າເຮົາໃນນາມຕາງໜ້າ ໃນນາມສະພານບຸນ ອັນນີ້ຂຶ້ນຢູ່ກັບສັດທາທາງຜູ້ໃຫຍ່ໃຈບຸນວ່າເພິ່ນຊິຊ່ອຍ ຫຼືວ່າບໍ່ຊ່ອຍແບບໃດ ກະເຮົາກະທຳໜ້າທີ່ເນາະພີ່ນ້ອງເນາະ. ອັນນີ້ກໍຢາກໃຫ້ທາງພີ່ນ້ອງ FC ເຮົາເຂົ້າມົກເຂົ້າໃຈນຳກັນເດີພີ່ນ້ອງເດີເນາະ. ໂດຍ ຫັ້ນແຫຼະພີ່ນ້ອງເນາະ ກະໄປເບິ່ງໄປຊົມໄປຄຸຍນຳກັນເນາະພີ່ນ້ອງ ທາງເຂດຂອງທາງນ້ອງໃຈດີເນາະ ພຸ້ນແຫຼະ ຢູ່ເຮືອນຊານລານແປ້ນ ລາວເບິ່ງນຳກັນອີກເນາະ. ພີ່ນ້ອງເນາະ ກະໝ່ອງທີ່ເຮົາຢືນຢູ່ນີ້ກະຊ່ວງຍາມເຊົ້າ ຫຼືວ່າຊ່ວງທ່ຽງເນາະ ທາງຄອບຄົວເຂົາເຈົ້ານີ້ຈະຫາເປັນພວກສັດມາຂາຍເນາະພີ່ນ້ອງ ວ່າຊິເປັນໄກ່ ເປັນເປັດເນາະ ວາງໄວ້ລິມໆນີ້ແຫຼະພີ່ນ້ອງເນາະ. ວ່າຍ້ອນຫຼັງໄປເດືອນສອງເດືອນທີ່ຫຼັງພຸ້ນ ບໍ່ຊຽງເຄີຍມາຖາມຢູ່ວ່າຊິຊື້ເປັດກັບ ເປັດຫຼືໄກ່ນີ້ແຫຼະພີ່ນ້ອງ ວ່າຊິໃຫ້ພໍ່ຕູ້ 7 ປີ ນີ້ແຫຼະເນາະ ເຂົາເຈົ້າຂາຍ. ເອົາເນາະ ກະນີ້ແຫຼະພີ່ນ້ອງເອີຍ ມາເບິ່ງນຳກັນອີກເນາະ ຖືວ່າຄັ້ງທີສອງ ຮອບທີສອງ ຈະມາຮູ້ຈັກນຳກັນເນາະ ສຳລັບທາງນ້ອງໃຈດີ. ອັນນີ້ເຮືອນຫຼັງນີ້ນີ້ ເຮືອນນ້ອງແຕງໄທ ພີ່ນ້ອງເນາະ ເຮືອນນ້ອງແຕງໄທ. ແຕ່ວ່າທາງອັນນ້ອງເພິ່ນນີ້ບໍ່ຢູ່ເນາະ ທາງນ້ອງເພິ່ນເມືອສະຫວັນ ເພາະວ່າຄົບຮອບທາງຍາຍເສຍຊີວິດ ກໍເມືອອັນນີ້ແຫຼະພີ່ນ້ອງເນາະ ຕາມໃນທາງສາສະໜາເຮົາເນາະ ພີ່ນ້ອງເນາະ. ໂອ້ ນີ້ໄດ໋ນີ້ເນາະ ສຽງລົດສຽງລາງ ພີ່ນ້ອງເນາະ ຢູ່ໃກ້ຖະໜົນຫົນທາງ. ໂອ້ ຕ່ຳໆຢູ່ນີ້ເນາະ. ນະ ດຽວໃຫ້ທາງອັນອາຈານເນາະ ພີ່ນ້ອງເນາະ ຖາມສຳພາດເລື່ອງລາວ ແລ້ວຈັ່ງເຂົ້າໄປຖາມພູດຄຸຍນຳທາງອັນນ້ອງໃຈດີເນາະ. ແຕ່ວ່າໃນນາມສາມຄົນນີ້ ບຸກຄະລິກການເວົ້າການຈານີ້ຈະແຕກຕ່າງກັນ ພີ່ນ້ອງເນາະ. ທາງນ້ອງແຕງໄທນີ້ຈະເປັນຄົນເວົ້າ ແລະ ອ່ອນໂຍນ ແລ້ວກະນຳສະເໜີເກັ່ງເນາະ. ແລ້ວກະທາງນີ້ນີ້ກະຈະເປັນຄົນງຽບໆເນາະ ງຽບໆ ກຶມໆ ໜ້ອຍໜຶ່ງ. ແຕ່ວ່າທາງນ້ອງລ້ຽງບໍ່ ພີ່ນ້ອງເອີຍ ຢູ່ຈຸດມຸມພຸ້ນນີ້ ຢູ່ຊຽງຍັງບໍ່ທັນໄດ້ເຫັນນ້ອງເພິ່ນຈັກເທື່ອເນາະ. ໂອ້ ພີ່ນ້ອງເອີຍເນາະ. ໂອ້ ນີ້ເນາະ. ກະຈາກກະລຸພັງເພເບິດແລ້ວນີ້ເນາະ. ເອົາ ອັນນີ້ທາງຍ່າງມາພີ້ກ່ອນກໍໄດ້ ພີ່ນ້ອງເອີຍ. ເຮືອນນ້ອງແຕງຈິງເນາະ. ສະບາຍດີເອື້ອຍເດີ. ໂດຍ ອັນນ້ອງເພິ່ນໄປໃສເກາະເອື້ອຍ? ນ້ອງເພິ່ນໄປສະຫວັນແລ້ວ. ເອີ ໄປມື້ໃດນະ? ໄປມື້ເຊົ້ານີ້. ໄປມື້ເຊົ້ານີ້ບໍ່? ໂດຍ ເພິ່ນໄປມື້ວາຍ ມື້ວາຍແມ່ເຖົ້າເສຍ. ເອົາ ແມ່ເຖົ້າເສຍຊັ້ນບໍ່? ໂດຍ. ໂອ້ ເລີຍນ້ອງໄປລົງນຳ. ໂດຍ ໂດຍ ໄປມື້ເຊົ້ານີ້ເນາະ. ໂດຍ ໂດຍ ອັນທາງເອື້ອຍນີ້ເປັນແມ່ຂອງທາງນ້ອງແຕງໄທບໍ່? ໂດຍ ເປັນນ້ອງແຕງຈິງເນາະ. ນ້ອງແຕງຈິງ. ໄປນຳພໍ່ເພິ່ນ. ໂດຍ ໄດ້ນະ 3-4 ມື້ເພິ່ນມາ. ອີກສອງສາມສີ່ມື້ພຸ້ນແຫຼະເນາະ. ໂດຍ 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 ເອົາເນາະ ອັນ ໂທດເດີເອື້ອຍ ອັນ ຊຸມເຈົ້ານອນນີ້ບໍ່ນຳກັນຈັກຄົນອັນນີ້ນະ? ສີ່ ສີ່ຄົນ. ອັນນັ້ນນະ ທາງນີ້ຈິງກັບນ້ອງເພິ່ນ ເນາະ ລວມໝົດເຮົານັ້ນນະ ຫົກຄົນ. ຫົກຄົນບໍ່? ໂດຍ. ໂອ້ ໂດຍ ໂດຍ ເນາະ. ອໍ ອັນນັ້ນປະຕູບໍ່? ເອົາ ປະຕູໂຮງຢ້ຽມເນາະ ເປີດໃຫ້ມັນແຈ້ງແດ່ຈັກໜ້ອຍເນາະ. ເອີ ເອົາ ພີ່ນ້ອງເອີຍເນາະ. ໂດຍ ໂດຍ ເອົາ ດຽວຖາມທາງແມ່ເພິ່ນກໍໄດ້ຊັ້ນເນາະ. ອັນວ່າ ອັນ ທາງນ້ອງແຕງຈິງນີ້ເປັນລູກ ລູກກົກ ລູກກົກເລີຍບໍ່ເອື້ອຍ? ໂດຍ. ລາວກໍຍັງຮ່ຳຮຽນຢູ່ເນາະ? ຍັງຮຽນ ສອງຄົນຍັງເຂົ້າໂຮງຮຽນ ຍັງເຂົ້າໂຮງຮຽນຢູ່. ໂດຍ. ໂອ້ ແຕ່ວ່າທາງນ້ອງເພິ່ນນີ້ ໂອ້ ເວົ້າເນາະ ເວົ້າເກັ່ງເນາະ. ຈະເວົ້າເກັ່ງທັງໄດ້ນຳເອື້ອຍນີ້ບໍ່ຈັກບໍ່? ບໍ່ຮູ້ແຫຼະ ເຮົາບໍ່ຮູ້ຈັກພາສາລາວປານໃດ. ເອົາ ເອື້ອຍເປັນຄົນລາວເທິງບໍ່? ລາວເທິງ. ເອີ ເຮົາບໍ່ໄດ້ເຂົ້າໂຮງຮຽນ. ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ບໍ່. ເອົາ ອ່ານອອກຂຽນກໍບໍ່ໄດ້ບໍ່ເອື້ອຍ? ຂຽນກໍບໍ່ໄດ້. ຮູ້ຢູ່ພາສາລາວ ສອງສາມຄຳ ບໍ່ຮູ້ຫຼາຍ. ໂດຍ. ເວົ້າຫຼາຍບໍ່ເປັນ. ຢູ່ນຳຜົວ ອ້າງຜົວເຂົ້າໃຈພາສາລາວເທິງແດ່. ແຕ່ວ່າເອື້ອຍນັ້ນເອົາຜົວຄົນລາວເນາະ? ຄົນລາວ. ເອີ ລາວເປັນຫວຽດກຽວ ລາວຄົນຫວຽດ. ອໍ ຄົນຫວຽດ ແຕ່ເກີດຢູ່ເມືອງລາວ. ເກີດຢູ່ເມືອງລາວ. ໂດຍ. ໄຮ່ສວນກໍບໍ່ມີ ຫາກິນນຳເພິ່ນ ຜົວລ້ຽງຫັ້ນນະ. ດຽວຜົວຫາເງິນລ້ຽງຄອບຄົວ. ເອື້ອຍມີລູກນຳກັນຈັກຄົນເກາະ ໂທດເດີ? ສີ່. ສີ່ຄົນເນາະ. ໂດຍ. ເອີ ເພິ່ນກໍເຖົ້າແລ້ວເດ້ ອາຍຸເພິ່ນນະ. ຜົວເຈົ້າບໍ່? ໂດຍ. ອາຍຸເທົ່າໃດຜົວເຈົ້າ? ໄດ້ລະ 70. ປ້າ 70 ປີ. ໂດຍ. ຕອນເອົາກັນນັ້ນລາວ 50 60 ປານນັ້ນລະ. ອໍ ເອື້ອຍໄດ້ສາອາຍຸເທົ່າໃດອັນນີ້ນະ? ນ້ອງບໍ່ຮູ້. ໄດ້ບໍ່ປະມານ 40 ເນາະ. ບໍ່ຈັກໄດ້ລະ ປະມານ. ໂອ້ ໂດຍໆ ອໍ ສະແດງວ່າທາງເອື້ອຍນີ້ ອັນທາງຜົວນີ້ອາຍຸຫຼາຍເນາະ. ຫຼາຍ. ເພິ່ນເປັນພໍ່ກະມາຍ. ລາວເປັນພໍ່ກັບໝ້າຍ. ໂດຍ ລູກເມຍລາວຊຸກ່ອນເສຍແລ້ວ ລົດຊົນນະ. ໂອ້ ຕາຍບ່ອນໂຮງງານນັ້ນເດ້ ຖືກລົດຊົນ. ໂດຍ ແລ້ວເພິ່ນກໍເລີຍມາຕາຍທູບຢູ່ນີ້ຕະຫຼອດ ແລ້ວເລີຍມາພົບກັນ. ຈຶ່ງເອົາກັນ. ໂດຍ ອັນເອື້ອຍ ອັນສ້າງຄອບຄົວຢູ່ນຳກັນໄດ້ຈັກປີແລ້ວຊະເຈົ້າ? ກວ່າແລ້ວ ໄດ້ 10 ປີ. 10 ປີ ກວ່າແລ້ວ. ທາງນ້ອງແຕງຈິງນີ້ອາຍຸເທົ່າໃດເກາະ? 14 14 ປີ. ຢູ່ນຳລາວປະມານໄດ້ລະບໍ່ 20 ປີປານນັ້ນແຫຼະ. 20 ປາຍປີນີ້ແຫຼະເນາະ. ໂດຍ ເຮົາເອົາລາວແຕ່ຍັງນ້ອຍ ຢູ່ນຳລາວ. ໂດຍ ດີແຕ່ວ່າທາງອັນນ້ອງແຕງຈິງລາວເວົ້າເກັ່ງເນາະ. ປາດ ພີ່ນ້ອງເອີຍ ແຕ່ກີ້ມັນເຂົ້າໂຮງຮຽນຢູ່ຊາຍແດນ ແຕ່ຍັງນ້ອຍ ພໍ່ໄປສົ່ງຕະຫຼອດ. ຢູ່ຊາຍແດນນີ້ບໍ່? ໂດຍ ແລ້ວດຽວນີ້ພໍ່ກໍເລີ່ມເຖົ້າ ເລີ່ມຫາເງິນບໍ່ໄດ້ແລ້ວ ເລີຍໃຫ້ເຂົ້າໂຮງຮຽນຢູ່ບ້ານສະກີນີ້. ໂດຍ ມີເງິນໃຫ້ຊື້ກິນເດ້ ບັດຢູ່ບ້ານສະກີນີ້ຫຼາຍແລ້ວທັງແນ່. ອ້າວ ເນາະ ບາດນີ້ເອື້ອຍກໍນອນຢູ່ນຳກັນຈັກຄົນມື້ນີ້ເອື້ອຍ? ຜູ້ດຽວຫາລະ. ເອົ້າ ລູກເຕົ້າໄປໃສເບິດ? ລູກໄປໝົດນຳຜົວ. ເອົ້າ ລົງພຸ້ນເບິດເລີຍບໍ່? ໂດຍ. ໂອ້ ມື້ນີ້ເຈົ້ານີ້ນອນຢູ່ຜູ້ດຽວມື້ນີ້ເນາະ? ຜູ້ດຽວ. ໂດຍ ເນາະ ອັນຂ້າງຫຼັງນີ້ ເຮືອນນີ້ກໍ່ຕັ້ງໄດ້ຈັກປີຈັກເດືອນແລ້ວເອື້ອຍ ເຮືອນເຈົ້າຫຼັງນີ້? ໄດ້ລະ 10 ປີວ່າ. ອັນນີ້ໄດ໋? ໂດຍ. ອໍ ມີແຕ່ເສົາອັນນີ້ເນາະ? ໂດຍ ຕໍ່ເອົາເສົາ. ເສົາຕໍ່ເອົາເນາະ? ໂດຍ ຈັກເຫິງຈັກບໍ່ເຫິງແລ້ວ ເບິ່ງເຫຼັກ ຈັກຊີຂະແມງກິນມາແລ້ວ. ເຮົາເວົ້າເນາະ ອັນກິນການຢູ່ເນາະ. ໂດຍ ຫາເງິນບໍ່ຫຼາຍໆ ຄ່າຄອງຊີບ ມັນກໍສູງຊຸມື້ນີ້. ຫາເງິນຜູ້ດຽວຜົວພໍໄດ້ຊື້ເຂົ້າກິນ. ຊື້ເຂົ້າກິນ ແລ້ວຊື້ຂອງກິນລ້ຽງລູກລ້ຽງເມຍ. ເພິ່ນຄັນເພິ່ນເອົາໄດ້ຊື້ຂອງກິນມາຂາຍບໍ່ຫຍັງ ໃຫ້ລູກໃຫ້ເມຍກິນອີ່ມ ເພິ່ນຈຳຊິວກໍໄດ້. ໂດຍ ເພິ່ນແພງລູກເມຍ. ບໍ່ເຄີຍຖີ. ຖືວ່າອາຍຸຫຼາຍແລ້ວກໍຍັງພ້ອມທີ່ຈະດູແລລູກເຕົ້າເນາະ. 70 ປາຍກໍຖືວ່າຄວາມຮັບຜິດຊອບເນາະ ຄັນຊິເວົ້າກັນ. ໂດຍ ເອົາ ອັນນັ້ນກໍຊິ ເຮົາຊິ ພຸ້ນລະ ຊິໄປຖາມທາງນ້ອງໃຈດີກ່ອນເດີເອື້ອຍເດີ. ໂດຍ. ອັນເປັນພີ່ນ້ອງກັນບໍ່ອັນນີ້ກະ? ລູກເອື້ອຍນັ້ນ. ເປັນລູກເອື້ອຍບໍ່? ລູກເອື້ອຍ ນາງລ້ຽງລູກອ້າຍ. ອໍ ໂດຍ ເອົາ ຮັກແພງກັນເດີເອື້ອຍເດີ. ໂດຍ ດຽວເຮົາອັນໄປເບິ່ງທາງນັ້ນກ່ອນເນາະ. ເອົາ ພໍດີແລ້ວພີ່ນ້ອງເອີຍ ດຽວ ຫ້ອງນ້ຳຫ້ອງໃນນີ້ແມ່ນເຂົ້າຫ້ວຍເຂົ້າຮ່ອງພຸ້ນນະນີ້ເນາະ. ມີແຕ່ຫ້ວຍແຕ່ຮ່ອງອັນນີ້ພີ່ນ້ອງເອີຍເນາະ. ເອົາ ບັດນີ້ເນາະ ມາຮູ້ຈັກກັນກັບທາງນ້ອງໃຈດີກ່ອນ. ໃສ ຢູ່ໃສ ທາງໃດຂຶ້ນເທິງເຮືອນອັນນີ້ລູກ? ຫຶ? ຄືບໍ່ມີບັນໄດອັນນີ້? ນອນຢູ່ບໍ່ນີ້ນະ? ກະແມ່ນອນກັບນ້ອງ. ໂດຍ ເອົາ ສະບາຍດີກ່ອນເນາະ. ສະບາຍດີ. ມື້ນັ້ນບ່າວຊຽງພາກັບບ້ານນີ້ ເອົາອັນນີ້ມັນກ່ອນ. ຮູ້ສຶກວ່າບ່າວຊຽງນີ້ເຄີຍເຫັນເຈົ້າໄດ໋ ປະມານປີທີ່ແລ້ວ ເຈົ້າຮຽນຢູ່ບ້ານສະກີພີນນີ້ບໍ່? ໂດຍ. ເພາະວ່າບ່າວຊຽງເຄີຍເອົາປຶ້ມເອົາປິກສໍເຄີຍໄປແຈກຢູ່ຫັ້ນນະ. ຄຸ້ນຢູ່ບໍ່? ບ່າວຊຽງເຄີຍຖ່າຍຄລິບຢູ່. ຢູ່ໃສ? ຢູ່ບ້ານສະກີພີນນີ້ ປະມານປີທີ່ແລ້ວນະ ເຄີຍເອົາປຶ້ມມິກສໍໄປແຈກຢູ່. ລືມແລ້ວ ບໍ່ຮູ້. ຄືວ່າແລ້ວມັນກໍດົນແລ້ວເນາະ. ໂດຍ. ໃສນີ້ຂຶ້ນໄປແນວໃດນີ້ລູກ? ຂຶ້ນໄປເບິ່ງເທິງບໍ່? ເອົາ ໄປຂຶ້ນໄປເບິ່ງກ່ອນ. ຄືອັນບັນໄດບໍ່ມີບໍ່ນີ້ນະ? ບໍ່ມີ. ອໍ ລະວັງເດີນີ້ເດີ. ໂອ້ ເອົາເບິ່ງເດີພີ່ນ້ອງເອີຍ. ຮຶບ ໂອ້ ດີນີ້ເນາະ. ເອົາ ເວົ້າເລື່ອງຄວາມປອດໄພນີ້ ໂອ້ຍ ຍາກເລີຍພີ່ນ້ອງເອີຍເນາະນີ້. ແຕ່ຍ່າງນີ້ກໍຊິລົ້ມລົງແຫຼະນີ້ ລະວັງເດີນີ້. ນ້ອງຂ້ອຍລົ້ມຕະຫຼອດ. ນ້ອງເຈົ້າອາຍຸຈັກປີລູກ? 3 ປີໄດ໋. ໂອ້ 3 ປີຍັງບໍ່ທັນຈັກຫຍັງຢູ່ເນາະ. ບໍ່ມີສາດມາຫຍັງມາປິດກ່ອນບໍ່ລູກ? ເພາະອັນ ຢ້ານວ່າອັນນີ້ເນາະ ຢ້ານນ້ອງຢ້ານຫຍັງຈະຕົກຫັ້ນນະ. ນີ້ຈະເປັນອັນບໍ່? ຄືວ່າແລ້ວເນາະ. ເອົາໄວ້ກ່ອນກໍໄດ້ຊະ. ອັນນັ້ນປິດຫຍັງຊະ? ອັນນັ້ນປິດຜ້າກະຈາດ ນະ. ໂອ້ໂຫ ເນາະ ເອົາ ນັ່ງນີ້ກ່ອນກໍໄດ້ຊະເນາະ. ເອົາ ດຽວ ແລະ ພີ່ນ້ອງເອີຍ ທາງນ້ອງໃຈດີ ນັ່ງນີ້ກ່ອນ ບໍ່ຊຽງ ນັ່ງນີ້ກ່ອນ. ແຕ່ວ່າເຈົ້ານີ້ບໍ່ໄດ້ນອນຢູ່ນີ້ແມ່ນບໍ່ລູກ? ໂດຍ ບາງເທື່ອກໍນອນຢູ່ເຮືອນແມ່ເຖົ້າ ບາງເທື່ອກໍນອນຢູ່ໂຮງງານ ນ້າບ່າວ ແລະ ພໍ່ນ້ອງລ້ຽງ. ບັດນີ້ອັນນອນຢູ່ນີ້ນະ ໃຜນອນ ມີໃຜແດ່? ພໍ່ ແລະ ນ້ອງ. ສາມຄົນບໍ່? ໂດຍ. ເຈົ້ານະເປັນລູກກົກໝູເນາະ? ໂດຍ. ໂດຍ ຮຽນຢູ່ ປໍໃດແລ້ວລູກ? ປໍ 5. ປໍ 5. ໂດຍ. ອ່ານອອກຂຽນໄດ້ແລ້ວບໍ່? ຍັງບໍ່ຮູ້. ເຮີ້ຍ ປໍ 5. ໂດຍ. ຂຽນນີ້ ຂຽນຊື່ໄດ້ແລ້ວບໍ່? ໄດ້. ໄດ້ຢູ່ເນາະ. ໂດຍ ແຕ່ອ່ານເດ້? ບໍ່ໄດ້ເລີຍ. ພີ່ນ້ອງເນາະ ສ່ວນຫຼາຍກໍທີ່ເຮົາເຄີຍເຈີມາກໍມີແຕ່ຕິດຂັດເລື່ອງອ່ານເນາະ ແຕ່ນ້ອງໄຊຢູ່ບ້ານອາໄລນ້ອຍນັ້ນກໍຮຽນຈົນຮອດ ມໍ ນີ້ກໍຍັງອ່ານຍັງບໍ່ໄດ້ຢູ່ພີ່ນ້ອງ ແຕ່ວ່າຂຽນນະຂຽນໄດ້ເນາະ. ໂດຍ. ມື້ນີ້ພໍ່ກັບແມ່ໄປໃສຊະມື້ນີ້ລູກ? ຢູ່ເຮືອນ. ຢູ່ເຮືອນບໍ່? ພໍ່ນະບໍ່ຮູ້ ຢ້ານງານໄມ້ວິກ ງານໄມ້ວິກ. ອໍ ພໍ່ເຈົ້າໄປເຮັດງານຕັດໄມ້ວິກຊັ້ນບໍ່? ໂດຍ. ຢູ່ໃສຫັ້ນນະ? ບ້ານລາວນະ. ໝ່ອງໄປເຮັດວຽກຫັ້ນໃດ? ຢູ່ພຸ້ນ. ໄປນອນຢູ່ພຸ້ນເລີຍບໍ່ ຫຼືວ່າໄປກັບມາພີ້ລູກ? ບາງເທື່ອກໍນອນຢູ່ພຸ້ນ ບາງເທື່ອກໍກັບຢູ່ນີ້. ແລ້ວແຕ່ຂຶ້ນຢູ່ກັບວຽກງານເນາະ. ໂດຍ. ໂດຍ. ປ້າ ແມ່ນຫຍັງເຂົ້າຄືສອບໃຫຍ່ແທ້ ໃຜເອົາມາໃຫ້ນີ້ລູກ? ບຸນ. ຮະ? ບ່າວບຸນ. ບ່າວບຸນບໍ່? ໂດຍ. ເອົາຫັ້ນແຫຼະ ໜຶ້ງເຂົ້ານີ້ແຫຼະເນາະ ແນວຢູ່ແນວກິນເນາະ ສຳຄັນ ພີ່ນ້ອງເອີຍ. ມື້ນີ້ວັນທິດ ມື້ນີ້ບໍ່ໄດ້ໄປເນາະ. ມື້ອື່ນ ໂດຍ ໄປໂຮງຮຽນບໍ່? ໂດຍ. ໄປແລ້ວກໍຍ່າງໄປເນາະ. ໂດຍ. ໄປກັບຍ່າງ. ອັນເວລາເຂົ້າກັບເຂົ້າເຮົານີ້ ເຮົາຖືໄປເອງບໍ່ລູກ? ບໍ່. ເອົາ ເຮັດແນວໃດຊະ? ໄປຕັ້ງແຕ່ເຊົ້າ ຕັ້ງແຕ່ 6 ໂມງຍ່າງ ບາງເທື່ອກໍມີຄົນໄປສົ່ງ ນ້າສາວໄປສົ່ງ. ບາງເທື່ອກໍຍ່າງ ບໍ່ມີລົດ. ແບບອັນກັບເຂົ້າກັບນ້ຳນີ້ ເຮົາຖືໄປກິນຢູ່ໂຮງຮຽນໄດ້ບໍ່? ບໍ່. ກິນຕອນ 11 ໂມງ ເລີກ ແລະ ເລີກເມືອກິນ. ເຈົ້າກັບມາອີກຊັ້ນບໍ່? ໂດຍ. ຄືພັກອັນປະມານ 11 ໂມງເນາະ ເຂົ້າໂຮງຮຽນ ແລ້ວບັດນີ້ເວລາກິນເຂົ້ານະ ກັບມາເຮືອນອີກ. ໂດຍ. ບັດນີ້ກັບໄປຕໍ່ອີກ. ໂດຍ. ໂອ້ໂຫ ພີ່ນ້ອງເນາະ ຖ້າບໍ່ມັກໃນການຮ່ຳການຮຽນນີ້ ລາວກໍຍາກຢູ່ເດ້ນີ້ເນາະ. ໄປນຳກັນບໍ່ ນ້ອງແຕງໄທກໍໄປຄືກັນບໍ່? ໂດຍ ໄປນຳກັນ. ອັນນ້ອງລ້ຽງບໍ່? ໂດຍ. ໄປນຳກັນສາມຄົນ? ສີ່ຄົນ. ສີ່ຄົນ ສີ່ຄົນກັບນ້ອງ ນ້ອງແຕງຈິງ. ໂອ້ ໂດຍ ໂດຍ ໂດຍ. ອັນນີ້ກໍບໍ່ມີຫຍັງເລີຍເນາະ ເຮືອນຊານເນາະ ມີແຕ່ຊ່ຳນີ້ເນາະ. ໂດຍ. ໂລກອັນຜ້າຫົ່ມຫຍັງອັນຄືຂາດແທ້ນະ ປູນອນບໍ່ຕອນນັ້ນນະ? ໂດຍ. ຄົກນະ ບ່າວ ມື້ວານນີ້ລາວຊື້ໃຫ້. ອັນນີ້ບໍ່? ໂດຍ. ໃຜຊື້ໃຫ້? ມີຫຍັງຢູ່ໃນນີ້? ບ່າວຫຍັງກໍລືມແລ້ວ ມື້ວານນີ້ລາວຊື້ໃຫ້. ເພາະວ່າບໍ່ຊຽງກໍບໍ່ໄດ້ຕິດຕາມພີ່ນ້ອງ. ມີແຕ່ຄົກບໍ່ ສາກບໍ່ມີບໍ່ລູກ? ເນາະ. ຄົກຕົວນັ້ນມັນແຕກແລ້ວ ລາວເລີຍຊື້ໃຫ້. ຊື້ໃຫ້ໃໝ່ເນາະ. ໂດຍ. ວ່າຊິຕຳໃຫ້ບັກຫຸ່ງ ມື້ນັ້ນມັນມືດແລ້ວ ວ່າມື້ອື່ນອີກ. ໂດຍ ໂດຍ ເນາະ. ມື້ນີ້ໄປເຮັດວຽກຫຍັງແດ່ສະລູກມື້ນີ້? ມື້ນີ້ນະ ຢູ່ເຮືອນ. ຢູ່ເຮືອນ. ໂດຍ. ຄືວ່ານ້າບ່າວເຫັນເຈົ້າໄປເອົາຟືນບໍ່ ໄປຫຍັງແຕ່ເກົ່ານະ? ໂດຍ ໄປເອົາຟືນ. ໂອ້ ໄປເອົາຟືນແລ້ວກໍໄປສ້ອນຊັ້ນບໍ່? ໂດຍ. ມື້ວານນະ ເກັບມັນເອົາໄປຂາຍ. ມັນ? ໂດຍ. ມັນເຈົ້າເອງນີ້ບໍ່? ມັນແມ່ເຖົ້າ. ມັນແມ່ເຖົ້າ. ໂດຍ. ໂອ້ ໂດຍ ໂດຍ ໂດຍ. ຊ່ອຍ ອັນແມ່ເຖົ້າຢູ່ໃນບ້ານນີ້ບໍ່ລູກ? ໂດຍ ນັ້ນເຮືອນແມ່ເຖົ້າ. ອັນຕິດກັບເຮືອນນ້ອງດຽງຫັ້ນບໍ່? ໂດຍ. ໂດຍ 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 ເອົາ ເປັນພີ່ນ້ອງກັນ ຮັກແພງກັນນະລູກເດີ. ໂດຍ. ເບິ່ງແຍງກັນໄດ້ເນາະ ເນາະ. ໂດຍ ໂດຍ. ຄັນຊິປ່ຽນຝາໃໝ່ກະໂອເຄຢູ່ເນາະ ພໍໄດ້ກັນລົມໜາວພີ່ນ້ອງເອີຍ. ເອົາ ອັນນີ້ນັ້ນແຫຼະພີ່ນ້ອງເອີຍ ມີໃນກ່ອງຈັກແມ່ນຫຍັງເດີລູກເດີ ແກະເບິ່ງເດີ. ເອົາ ບໍ່ຊຽງ ອັນຕັ້ງເອົາມາໃຫ້ເຈົ້າເດີ. ເອົາລູກ ເອົາ ລົງມືເອົາກັນລູກ. ໂອເຄ ລອງແກະເບິ່ງເດີ. ຂອບໃຈເດີ. ກໍມີແຕ່ແນວກິນຫັ້ນແຫຼະ ແຕ່ວ່າກໍ ມີຂະໜົມ ຂອບໃຈເດີນ້າບ່າວເດີ. ໂດຍ ໃຊ້ ມັນມີຂະໜົມກັບຫຍັງແດ່ລູກ? ຂະໜົມ ແລະ ນົມ ກັບນົມເນາະ. ເພີນີ້ ອັນນີ້ແມ່ນຫຍັງອັນນີ້ນະ? ເພິ່ນຮ້ອງຫຍັງອັນນີ້? ພາສາລາວເທິງເອີ້ນວ່າເພີຄືກັນ. ເຝີ? ເພີ. ເພີ. ໂດຍ. ບໍ່ແມ່ນໝີ່ບໍ່ລູກ? ບໍ່ແມ່ນ. ເພີຊັ້ນບໍ່? ເພີ. ເພາະວ່າມື້ກ່ອນນັ້ນນັ້ນ ແມ່ຈະຕົ້ມກິນໂຕນີ້ແຫຼະມື້ນັ້ນເນາະ ທາງນ້ອງແຕງຈິງວ່າຕົ້ມເຝີລາວ. ເອົາເປັນໝີ່ໄວໆຫັ້ນແຫຼະເນາະ. ໂດຍ. ເອົາແຫວ່ງພາກັນເອົາໄວ້ກິນນະລູກເດີ. ໂດຍ. ໂດຍ ບັດນີ້ອັນໄປໂຮງຮ່ຳໂຮງຮຽນນີ້ ອຸປະກອນການຮຽນນີ້ມີຄົບເບິດລະບໍ່ນີ້ນະ? ຊິໝົດແລ້ວ ໃກ້ຊິໝົດແລ້ວ. ເພາະມື້ອື່ນວ່າຊື້ໃໝ່. ຊື້ໃໝ່. ໂດຍ. ປຶ້ມມິກສໍອຸປະກອນນີ້ແຫຼະເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງ ກະທາງນ້ອງໃຈດີ ຄືວ່າໃຈດີແບບນີ້ລະດຸ? ບໍ່ຮູ້. ອັນນີ້ຊື່ນີ້ແມ່ຕັ້ງໃຫ້ບໍ່? ໂດຍ ແມ່ເຖົ້າຕັ້ງ. ແມ່ເຖົ້າຕັ້ງໃຫ້? ໂດຍ. ໂດຍ ໂດຍ ເອົາ ກະອັນ ເພາະວ່າທີມງານກະມີຫຼາຍຄົນເນາະ ອາດຈະສັບສົນແດ່ ເພາະວ່າຊື່ເນາະ. ຈຳຊື່ນ້າບ່າວໄດ້ບໍ່? ຍັງເລີຍເນາະ ຍັງບໍ່ທັນໄດ້ ເພາະວ່າບໍ່ຊຽງມາມື້ນັ້ນກໍເຂົ້າກັບແດ່ເນາະ. ໂດຍ. ໂດຍ ໂດຍ ເອົາ ບໍ່ຊຽງ ຊື່ບໍ່ຊຽງເດີລູກເດີ. ໂດຍ. ຊື່ບໍ່ຊຽງ ແຕ່ວ່ານ້ອງແຕງຈິງນະຮູ້ອ້າຍຢູ່. ໂດຍ ໂດຍ ເອົາ ໜຶ້ງແລ້ວບໍ່ເຂົ້ານ້ຳ? ຍັງ. ເຮັດກັບເຂົ້າກັບນ້ຳໜຶ້ງແລ້ວບໍ່? ໜຶ້ງຕອນເຊົ້ານະ ຍັງຢູ່ເຂົ້າ. ເອົາ ຕອນແລງບໍ່ໄດ້ໜຶ້ງເລີຍບໍ່ລູກ? ໂດຍ ຍັງຫຼາຍຢູ່. ໂອ້ ໜຶ້ງຕອນເຊົ້າແລ້ວແມ່ນແລ້ວເລີຍອັນນີ້ເນາະ. ໂດຍ. ສ່ວນຫຼາຍນີ້ ເອົາຫຼັກໆເລີຍນີ້ ຫຼ້າຊ່ອຍວຽກໃນຄອບຄົວນີ້ເຮັດຫຍັງແດ່ລູກ? ກະລ້າງຈານ ວ່າຊິລ້າງຈານ ຈານແມ່ເຖົ້າ ຂອງແມ່ເຖົ້າ. ຊ່ອຍທັງວຽກແມ່ເຖົ້ານຳແດ່. ໂດຍ. ທາງຄອບຄົວນີ້ເດ້ຊະ? ກະບໍ່ມີ ບໍ່ມີຈານລ້າງ. ໜຶ້ງເຂົ້ານີ້ເປັນຢູ່ບໍ່ລູກ? ເປັນຢູ່. ອັນນ້ຳຢູ່ນ້ຳກິນນີ້ໄປເອົາຢູ່ໃສລູກ ນ້ຳກິນ? ເອົາຢູ່ພຸ້ນ. ນ້ຳມັນ ອໍ ຢູ່ອັນ ເຂົ້າໄປໃນໝໍ້ຫັ້ນບໍ່? ໂດຍ. ມັນເປັນນ້ຳພຸບໍ່ອັນນັ້ນນະ? ໂດຍ ນ້ຳຢູ່ພູຢູ່ພຸ້ນ. ໂອ້ ໂດຍ ໂດຍ ມື້ນີ້ໄປຕັກແລ້ວບໍ່ມື້ນີ້ນະ? ກະໄປຕັກແລ້ວ. ສ່ວນຫຼາຍນີ້ເຂົາເຈົ້າໄປ ສ່ວນຫຼາຍກະອັນອີ່ຫຼ້ານະບໍ່ໄປຕັກມາໃຫ້ທາງພໍ່ແມ່ ຫຼືວ່າ? ໂດຍ ບາງເທື່ອກະແມ່ຕັກເອງ. ອໍ ຊ່ອຍກັນເນາະ. ໂດຍ. ເອົາ ດຽວເບິ່ງກ່ອນ ກະວັນເວລາ ດຽວຈັ່ງໄປເບິ່ງໝ່ອງຕັກນ້ຳເນາະ ຢູ່ເຮັດກິນເນາະ. ໂດຍ. ໄກເຕີບຢູ່ເດ້ໝ່ອງນັ້ນເນາະ ຍ່າງເຂົ້າໄປພຸ້ນເນາະ. ນ້ຳໃສ? ໝ່ອງທີ່ວ່າເຈົ້າໄປຕັກນະ. ນັ້ນຢູ່ນະ. ຫຶ? ນັ້ນໃກ້ໆນີ້. ອໍ ຢູ່ນີ້ບໍ່ຊະ? ໂດຍ. ບໍ່ໄດ້ແມ່ນຢູ່ຝັ່ງນັ້ນບໍ່? ໂດຍ. ໂດຍ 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 ເອົາຊະເນາະ ດຽວອາດຈະໄດ້ພູດຄຸຍພົບເຈີກັນເລື້ອຍຢູ່ດອກເນາະ. ໂດຍ. ແຕ່ວ່າຊ່ວງເຂົ້າຮ່ຳເຂົ້າຮຽນອາດຈະປະມານຊ່ວງທ່ຽງເນາະ. ໂດຍ. ຊ່ວງທ່ຽງຊິມາ ຊິເຂົ້າມາອີກເທື່ອໜຶ່ງ. ໂອ້ຍ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ທາງນ້ອງເພິ່ນ ພີ່ນ້ອງ ທີ່ຊົນທີ່ພັກທີ່ເຊົາ ນີ້ແຫຼະເນາະ ຖືວ່າໜັກຢູ່ອັນນີ້ກະ. ແຕ່ວ່າໜຶ່ງມາສຳຄັນກະມີແຕ່ວ່າໃຫ້ເປັນຜູ້ຮູ້ຜູ້ດີເດີລູກເດີ. ໂດຍ. ເຊື່ອຟັງພໍ່ແມ່ ເຊື່ອທາງຍາດພີ່ນ້ອງເນາະ. ໂດຍ. ກະເຊື່ອທີ່ແນວມັນດີຫັ້ນແຫຼະເນາະ ມັນຊິເວົ້າ ໂດຍ ສິ່ງທີ່ແນວມັນດີ ແຕ່ວ່າແນວບໍ່ດີເຮົາກໍບໍ່ຈົດຈຳເອົາເນາະ. ໃນວຽກໃນງານ ຖ້າເຮົາບໍ່ເຮັດນີ້ ເຮົາກໍບໍ່ມີກິນເນາະ. ໂດຍ. ມື້ນີ້ທາງບໍ່ຊຽງນີ້ແຫຼະ ເອົາອັນນີ້ມາຝາກເດີລູກເດີ. ໂດຍ. ຖ້າມີຫຍັງເພີ່ມເຕີມນີ້ກໍຊິມາຢ້ຽມຢາມຖາມຂ່າວໃໝ່ອີກເນາະ. ໂດຍ. ເອົາ ລາພີ່ລານ້ອງກ່ອນເນາະ. ສະບາຍດີກ່ອນລູກ. ສະບາຍດີ. ເລີ່ມເວົ້າເກັ່ງແລ້ວໄດ໋ເນາະ ແລກໆນີ້ຍັງອາຍຢູ່. ໄປຊະເນາະ ດຽວລົງ ວາງລົງໄປກ່ອນພີ່ນ້ອງ. ໂອ້ຍ ໂອ້ ມີຫຍັງອັນນີ້ ຝາເຮືອນກະໂລ່ງເລ່ງຊິເວົ້ານຳ ຄືມັນຊິບໍ່ຫຼຸດແບບນີ້ບໍ່ນີ້? ອໍ ໂຕ ຂຶ້ນແບບວ່າບໍ່ມີບັນໄດແລ້ວນະເນາະ. ອຶບ ໂພດດີເນາະ ອັນນີ້ເນາະ. ອັນ ມາພີ້ກ່ອນລູກ ໜຶ້ງເຂົ້ານີ້ ນີ້ບໍ່ ໜຶ້ງເຂົ້ານະ? ໜຶ້ງກິນເຮັດກິນນະ ຢູ່ນີ້ບໍ່ ຫ້ອງຄົວນະ? ໂດຍ. ໄປຢູ່ນີ້ ເຮັດກິນຢູ່ນີ້ເລີຍເນາະ. ໂດຍ. ບໍ່ຢູ່ລຸ່ມນະ ມັນຂາດແລ້ວ ມັນພັງແລ້ວ ໄປເບິດແລ້ວນະເນາະ. ໂດຍ. ໂອ້ ຄານຄືຫຼຸດໄປເບິດແລ້ວ. ເອົາ ສະເດີຫຼ້າເດີ ມີແຕ່ວ່າດຽວບໍ່ຊຽງຊິມາຢ້ຽມຢາມໃໝ່ ເພາະວ່ານ້າບ່າວກໍຊິພາໄປວຽກໝ່ອງໃໝ່ອີກຢູ່ເນາະ. ໂດຍ. ໂດຍ ໂດຍ ເອົາ ສະບາຍດີອີກຮອບໜຶ່ງ. ສະບາຍດີ. ໂດຍ ໂດຍ ເອົາລະ ເອົາສຽງເຂົ້າໄມເລີຍເນາະ. ເອົາ ໂອເຄລະ ພີ່ນ້ອງເອີຍເນາະ. ເອົາ ກະນັ້ນແຫຼະພີ່ນ້ອງເອີຍ ພູດຄຸຍນຳກັນເນາະ ພ່ວງຈາກເຂດຂອງທາງນ້ອງນີ້ແດ່ ທາງແມ່ນ້ອງເຕັງຈິງເນາະ. ເອົາ ອັນນີ້ກະເຮົາອັບເດດຖ່າຍທຳໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເດີເນາະ. ອັນນີ້ຂຶ້ນຢູ່ກັບພີ່ກັບນ້ອງທາງຜູ້ໃຫຍ່ເນາະ ວ່າຊິເອົາມຸມມອງຊ່ອຍແບບໃດເນາະ. ອັນນີ້ເຮົາກະມີແຕ່ນຳສະເໜີເນາະພີ່ນ້ອງເນາະ. ຖ້າເຮົາເຊື່ອໃນບຸນໃນທຳ ກະຂຶ້ນຢູ່ກັບບຸນວາສະໜາຂອງທາງນ້ອງເພິ່ນເນາະພີ່ນ້ອງເນາະ. ຖ້າວ່າເຮົາບໍ່ເຊື່ອໃນບຸນໃນທຳ ເຮົາກໍຈະເປັນຄົນບຽດບຽນ ອະຄະຕິແຕ່ຄົນອື່ນເນາະ. ເພາະສະນັ້ນກະ ເອີຍ ພີ່ນ້ອງເອີຍເນາະ ຄືວ່າແລ້ວມັນຫ້າມໃຈຄົນເວົ້າຄົນບໍ່ໄດ້ເນາະພີ່ນ້ອງເນາະ. ເອົາ ອັນນີ້ກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ວ່າທາງນ້ອງເພິ່ນຊິໄດ້ມີຂ່າວດີຈາກທາງຜູ້ໃຫຍ່ທີ່ຈະຍື່ນມືເຂົ້າມາຊ່ອຍບໍ່ເນາະພີ່ນ້ອງເນາະ. ກໍຂຶ້ນຢູ່ກັບບຸນວາສະໜາຂອງທາງນ້ອງເພິ່ນ ແລ້ວກໍຂຶ້ນຢູ່ກັບທາງຄອບຄົວນຳຫັ້ນແຫຼະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ດຽວໄປຕິດຕາມຢູ່ເຈືອງກ່ອນບາດນີ້ພີ່ນ້ອງເນາະ ເພາະວ່າເຮົາຊິໄດ້ພູດຄຸຍແລ້ວກໍປັບມາເທພື້ນແລ້ວບາດນີ້ພີ່ນ້ອງເນາະ. ເອົາ ອັນໃດພີ່ນ້ອງ ບາຍບາຍເດີພີ່ນ້ອງເດີ.